ມາເບິ່ງບັນຍາກາດຍາມແລງເນາະ ໃນການຂາຍເຄື່ອງ ກຽມໃສ່ໃນງານບຸນອອກພັນສາປະຈຳປີ 2025 ທີ່ເທດສະບານເມືອງທ່າແຂກເນາະ ກໍຈະມີປະມານນີ້ແຫຼະ. ມື້ເປີດແທ້ໆກໍແມ່ນໃນລະຫວ່າງວັນທີ 5 ຫາວັນທີ 7 ຕຸລາ 2025 ເນາະ ແຕ່ວ່າດຽວນີ້ກໍມີການຮັ່ງຫາກະກຽມ. ໂຊນນີ້ແມ່ນໜ້າຮ້ານອາຫານຊັນເຊັດທ່າແຂກເດີເນາະ ກໍຈະມີການຂາຍເຄື່ອງປະມານນີ້ແຫຼະ. ອັນນີ້ແມ່ນໂຊນທາງແຄມຂອງເນາະ ເບື້ອງໜ້າວັດນາໂບທາງແຄມຂອງເດີ. ສ່ວນວ່າໂຊນນີ້ນັ້ນຈະເປັນໂຊນດ້ານໜ້າຫ້ອງການປົກຄອງເມືອງທ່າແຂກເນາະ ກໍຈະປະມານນີ້ແຫຼະ. ກໍຈະມີການຂາຍເຄື່ອງຫຼາກຫຼາຍ ຈະເປັນເຄື່ອງຢູ່ຂອງກິນຈັ່ງຊີ້ ຫຼືວ່າປະເພດເສື້ອຜ້າອາພອນຕ່າງໆເນາະ ກໍຈະແມ່ນຂາຍຢູ່ໂຊນນີ້. ຖືວ່າຢູ່ໂຊນນີ້ນັ້ນຈະມີສອງຟາກທາງເດີເນາະ ໃຫ້ພວກເຮົາໄດ້ເລືອກຊື້ເລືອກຫາ ກໍຢ່າລືມມາເລາະໄດ໋. ງານບຸນອອກພັນສາ ແລະ ຊ່ວງເຮືອປະຈຳປີ 2025 ທີ່ເທດສະບານເມືອງທ່າແຂກ ແຂວງຄຳມ່ວນ.